ເຖິງແມ່ນຈະຍັງບໍ່ເຖິງເປົ້າໝາຍ, ແຕ່ຢ່າລືມໃຫ້ກຳລັງໃຈຕົວເອງໃນທຸກກ້າວທີ່ເດີນໄປ. ຢ່າປຽບທຽບຕົນເອງກັບໃຜ, ເພາະເຮົາແຕ່ລະຄົນມີເສັ້ນທາງເດີນທີ່ບໍ່ເໝືອນກັນ. ທຸກໆບັນຫາມັນຄືບົດທົດສອບເດີພີ່ນ້ອງເດີ ທີ່ຈະທຳໃຫ້ເຮົາແຂງແກ່ນຂຶ້ນກວ່າເດີມ. ໂລກນີ້ມັນໝູນທຸກວັນເດີພີ່ນ້ອງ, ມີບັນຫາຢ່າທໍ້ຖອຍ, ເພາະວັນພຸ່ງນີ້ອາດເປັນຂອງເຮົາກໍເປັນໄດ້. ຈົ່ງຢ່າກົວຄວາມລົ້ມເຫຼວເດີພີ່ນ້ອງ, ເພາະມັນຄືຄູທີ່ດີທີ່ສຸດຂອງຄວາມສຳເລັດ. ເຖິງແມ່ນເສັ້ນທາງຈະຍາວໄກພຽງໃດ, ແຕ່ຢ່າລືມຍິ້ມໃຫ້ຕົວເອງໃນທຸກໆໄລຍະຂອງການເດີນທາງ, ເພາະວ່າຫົວໃຈທີ່ເຕັມໄປດ້ວຍສັດທາຈະພາໃຫ້ເຮົາໄປໄດ້ໄກກວ່າທີ່ຄິດໄວ້. ຈົ່ງໃຫ້ເວລາກັບຕົວເອງໃນການເຕີບໂຕ, ເພາະບໍ່ມີໃຜຟ້າວລໍຄວາມສຳເລັດໄດ້ດັ່ງໃຈດອກ. ຢ່າລໍໃຫ້ສົມບູນແບບກ່ອນຈະມີຄວາມສຸກເດີ, ເພາະບາງຄັ້ງຄວາມສຸກກໍຢູ່ໃນຊ່ວງເວລາທີ່ບໍ່ສົມບູນແບບທີ່ສຸດ. ຈົ່ງຮູ້ຈັກຂອບຄຸນສິ່ງນ້ອຍໆທີ່ມີຢູ່ໃນວັນນີ້, ເພາະວັນໜຶ່ງເຈົ້າອາດຈະຍ້ອນກັບມາເສຍດາຍຊ່ວງເວລານີ້ກໍເປັນໄປໄດ້. ຢ່າລໍໃຫ້ຊີວິດສົມບູນແບບກ່ອນຈະມີຄວາມສຸກເດີ, ເພາະບາງຄັ້ງຄວາມສຸກກໍຢູ່ໃນຊ່ວງເວລາທີ່ບໍ່ສົມບູນແບບທີ່ສຸດ. ເຮົາຈົ່ງຮູ້ຈັກຂອບຄຸນສິ່ງນ້ອຍໆທີ່ມີຢູ່ໃນວັນນີ້, ເພາະວັນໜຶ່ງເຈົ້າອາດຈະຍ້ອນກັບມາເສຍດາຍຊ່ວງເວລານີ້ກໍເປັນໄດ້. ບາງຄັ້ງພີ່ນ້ອງ, ສິ່ງທີ່ດີທີ່ສຸດໃນຊີວິດບໍ່ໄດ້ມາພ້ອມກັບແສງໄຟ ຫຼື ສຽງຕົບມື, ແຕ່ມາພ້ອມກັບຄວາມງຽບສະຫງົບໃນໃຈ ແລະ ຮອຍຍິ້ມທີ່ເຮົາໃຫ້ກັບຕົວເອງ. ຈົ່ງພູມໃຈໃນຄວາມລຽບງ່າຍທີ່ເຕັມໄປດ້ວຍຄວາມສຸກ. ຈົ່ງຢ່າເອົາຄວາມຮັກຈາກໃຜຄົນໜຶ່ງມາເປັນເງື່ອນໄຂໃນການຍອມຮັບຕົວເອງເດີ, ເພາະຄວາມຮັກທີ່ຍິ່ງໃຫຍ່ທີ່ສຸດຄືການທີ່ເຈົ້າເບິ່ງກະຈົກແລ້ວຍິ້ມໃຫ້ຕົວເອງ. ເຖິງແມ້ໃນວັນທີ່ບໍ່ມີໃຜຢືນຢູ່ຂ້າງໆກໍຕາມ, ເຈົ້າບໍ່ຈຳເປັນຈະຕ້ອງປ່ຽນຕົວເອງເພື່ອໃຫ້ໃຜຄົນໜຶ່ງເຂົາຮັກ. ຈົ່ງເປັນຕົວຂອງຕົວເອງໃນແບບທີ່ດີທີ່ສຸດ, ເພາະຄົນທີ່ຄູ່ຄວນຈະບໍ່ຕ້ອງໃຫ້ເຈົ້າລົດຄຸນຄ່າ ຫຼື ປ່ຽນແປງຕົວເອງເພື່ອໃຫ້ເຂົາຍອມຮັບດອກ. ທຸກຄວາມຜິດຫວັງມີຄຸນຄ່າເດີພີ່ນ້ອງເດີ. ຖ້າເຮົາບໍ່ໄປມົວແຕ່ໂທດໂຊກຊະຕາ, ແຕ່ຮຽນຮູ້ຈາກມັນໃຫ້ຫຼາຍຂຶ້ນ, ຊີວິດມັນບໍ່ມີທາງລຽບງ່າຍ, ແຕ່ການທີ່ເຮົາຍັງເດີນຕໍ່ໄປໄດ້ ຄືສິ່ງທີ່ທຳໃຫ້ຊີວິດຂອງເຮົາມີຄວາມໝາຍຍິ່ງຂຶ້ນໃນທຸກບາດກ້າວເດີນ. ຊີວິດບໍ່ຕ້ອງສົມບູນແບບ, ພຽງແຕ່ມີຄວາມສຸກກັບສິ່ງນ້ອຍໆກໍພຽງພໍແລ້ວ. ເຮົາບໍ່ຈຳເປັນຈະຕ້ອງແລ່ນໃຫ້ໄວກວ່າໃຜ, ຂໍພຽງແຕ່ໃຫ້ແລ່ນໄປຕາມເສັ້ນທາງຂອງຕົວເອງກໍພໍ. ຈົ່ງເຊື່ອໄວ້ວ່າ ທຸກຢ່າງຈະດີຂຶ້ນ, ເຖິງແມ່ນຕອນນີ້ຈະຍັງບໍ່ເຫັນຫົນທາງຂ້າງໜ້າກໍຕາມ. ກ້າວນ້ອຍໆຂອງເຮົາໃນວັນນີ້ ອາດເປັນກ້າວທີ່ພາໃຫ້ເຮົາໄປເຖິງຝັນໃນວັນຂ້າງໜ້າກໍເປັນໄດ້. ຄວາມລົ້ມເຫຼວຄືຄູເດີພີ່ນ້ອງ, ຄວາມພະຍາຍາມຄືກຸນແຈໄຂ. ຄວາມພະຍາຍາມອາດຈະເມື່ອຍແດ່, ແຕ່ຜົນລັບຈະຄຸ້ມຄ່າ. ຄວາມພະຍາຍາມທຳໃຫ້ເຮົາເກັ່ງຂຶ້ນ, ເຖິງແມ່ນຍັງບໍ່ສຳເລັດໃນວັນນີ້ກໍຕາມ. ຢ່າກົວຄວາມຍາກເດີພີ່ນ້ອງ, ເພາະຄວາມຍາກຄືບົດທົດສອບຂອງຄວາມພະຍາຍາມ. ຄົນທີ່ບໍ່ຍອມແພ້ຄືຄົນທີ່ມີຄວາມພະຍາຍາມຫຼໍ່ຫຼອມຕົນເອງ. ຄວາມພະຍາຍາມນ້ອຍໆສະສົມກາຍເປັນຄວາມສຳເລັດໃຫຍ່. ຢ່າຢຸດພຽງເພາະແຕ່ເຮົາເມື່ອຍ, ໃຫ້ຢຸດເມື່ອເຮົາເຖິງເປົ້າໝາຍແລ້ວ. ຄວາມມືດຂອງຄວາມລົ້ມເຫຼວສະຫວ່າງຂຶ້ນໄດ້ດ້ວຍໄຟແຫ່ງຄວາມພະຍາຍາມ. ຄວາມພະຍາຍາມທຳໃຫ້ຄວາມຝັນເປັນຈິງ ແລະ ຈັບຕ້ອງໄດ້. ຢ່າໃຫ້ຄວາມຜິດພາດໃນອະດີດທຳໃຫ້ເຈົ້າຮູ້ສຶກວ່າບໍ່ຄູ່ຄວນກັບຄວາມຮັກໃນວັນນີ້. ທຸກຄົນມີວັນທີ່ຫຼົງທາງ, ແຕ່ຄົນທີ່ຫາທາງກັບມາຮັກຕົວເອງໄດ້ ຄືຜູ້ຊະນະໃນເກມຂອງຫົວໃຈ. ຢ່າໃຫ້ຄວາມຜິດພາດໃນອະດີດທຳໃຫ້ເຈົ້າຮູ້ສຶກວ່າບໍ່ຄູ່ຄວນກັບຄວາມຮັກໃນວັນນີ້. ທຸກຄົນມີວັນທີ່ຫຼົງທາງ, ແຕ່ຄົນທີ່ຫາທາງກັບມາຮັກຕົວເອງໄດ້ ຄືຜູ້ຊະນະໃນເກມຂອງຫົວໃຈ. ຢ່າລໍໃຫ້ໃຜມາບອກວ່າເຈົ້າດີພໍ. ເຈົ້າຄືຄົນແລກທີ່ຕ້ອງເຊື່ອໃນຄຸນຄ່າຂອງຕົວເອງ, ເພາະຄວາມຮັກຈາກຄົນອື່ນບໍ່ຢັ້ງຢືນເທົ່າກັບຄວາມຮັກທີ່ເຈົ້າມອບໃຫ້ຫົວໃຈຂອງເຈົ້າເອງໃນທຸກໆວັນ. ຢ່າຝືນຍິ້ມໃນວັນທີ່ໃຈຮ້ອງໄຫ້ເດີ. ຈົ່ງຢຸດພັກຫາຍໃຈ ແລ້ວໂອບກອດຕົວເອງໃຫ້ແໜ້ນຂຶ້ນກວ່າທີ່ເຄີຍ. ເຈົ້າບໍ່ຈຳເປັນຈະຕ້ອງເຂັ້ມແຂງຕະຫຼອດເວລາ. ການຮ້ອງໄຫ້ບໍ່ແມ່ນຄວາມອ່ອນແອ, ມັນຄືການປົດປ່ອຍ ເພື່ອໃຫ້ເຈົ້າໄດ້ກັບມາຢືນຢ່າງໝັ້ນຄົງອີກຄັ້ງໃນອ້ອມກອດຂອງຕົວເອງ. ການຮັກຕົວເອງຄືການເລືອກສິ່ງດີໆຕໍ່ຕົນເອງ, ເຖິງແມ່ນມັນຈະຍາກໃນຕອນແລກ. ບໍ່ວ່າມັນຈະເປັນການອອກຈາກຄວາມສຳພັນທີ່ເຈັບປວດ ຫຼື ການເວົ້າຄຳວ່າພໍໃຫ້ກັບສິ່ງທີ່ບັ່ນທອນຈິດໃຈຕົນເອງ. ຄົນທີ່ຫາຍໄປຈາກຊີວິດອາດທຳໃຫ້ເຈົ້າເຈັບ, ແຕ່ພວກເຂົາບໍ່ໄດ້ເອົາຄຸນຄ່າໃນຕົວຂອງເຈົ້າໄປນຳ. ເຈົ້າຈົ່ງຮັກຕົວເອງໃຫ້ຫຼາຍຂຶ້ນ ຫຼັງຈາກວັນທີ່ຄົນອື່ນບໍ່ໄດ້ເລືອກເຈົ້າ. ເຈົ້າຕ້ອງເລືອກຕົວຂອງເຈົ້າເອງໃຫ້ໄດ້. ຢ່າໃຊ້ຊີວິດຕາມຫາຄົນທີ່ຮັກເຈົ້າ, ແຕ່ຈົ່ງໃຊ້ຊີວິດເພື່ອຕາມຫາຕົວເອງໃນແບບທີ່ເຈົ້າຮັກທີ່ສຸດ, ເພາະບໍ່ມີໃຜຢູ່ກັບເຈົ້າໄປຕະຫຼອດຊີວິດໄດ້ເທົ່າກັບຕົວຂອງເຈົ້າເອງ. ທຸກຄັ້ງທີ່ເຈົ້າເລືອກຕົວເອງ, ເຈົ້າບໍ່ໄດ້ເຫັນແກ່ຕົວ, ແຕ່ມັນຄືການປົກປ້ອງຫົວໃຈຈາກສິ່ງທີ່ທຳຮ້າຍ. ຢ່າກົວການເບິ່ງວ່າເຈົ້າເຢັນຊາ, ຖ້າມັນທຳໃຫ້ເຈົ້າມີຄວາມສະຫງົບໃນໃຈຫຼາຍຂຶ້ນ. ເຈົ້າບໍ່ຈຳເປັນຈະຕ້ອງເກັ່ງເໝືອນໃຜ ຫຼື ສວຍງາມເໝືອນໃຜ, ເພາະຄວາມງົດງາມທີ່ສຸດຂອງເຈົ້າຄືຄວາມຈິງໃຈ, ຄວາມພະຍາຍາມ ແລະ ຮອຍຍິ້ມທີ່ເກີດຈາກຄວາມພູມໃຈໃນຕົວເຈົ້າເອງ.